ກາບສະບາຍດີທຸກຄົນເນາະ, ມື້ນີ້ມາພົບກັບຂ້ອຍຄືເກົ່າເນາະ. ມື້ນີ້ກະຕື່ນມາກະແດດຈ່າງປ່າງຄືເກົ່າ, ກອງວ່າຝົນຊິຕົກເນາະ. ຫຼັງຈາກເຮົາໄຖນາໄປມື້ວານນີ້, ຕື່ນມາມື້ນີ້ກະແດດຄືເກົ່າທຸກຄົນ. ມື້ນີ້ກະເຮົາໄດ້ລຸຍໄປໄຖນາໄວ້ຄືເກົ່າ ເພາະວ່າຍັງອີກສີ່ຫ້າໄຮ່ ແລ້ວກະແລ້ວເນາະ. ແລ້ວກະເຮົາໄດ້ໄປໄຖ ໄຖໃຫ້ມັນແລ້ວ ແລ້ວກະພັກຜ່ອນ ຖ້າວ່າບໍ່ມີນ້ຳເນາະທຸກຄົນ. ເພາະວ່າຕອນນີ້ມັນ ບ້ານເຮົາມັນແລ້ງຫັ້ນນະ. ກໍເລີຍວ່າໄຖໄວ້ຖ້າ ຝົນຕົກມື້ໃດກໍຄາດແລ້ວກໍດຳເລີຍເນາະ. ເຮັດຈັ່ງໃດກໍໄດ້ສູ້ໆຄືເກົ່າທຸກຄົນ ເພາະວ່າຊີວິດລູກຊາວນາມັນກໍຕ້ອງແບບນີ້ແຫຼະເນາະ, ມັນປະຕິເສດບໍ່ໄດ້ເນາະ. ກໍເລີຍເອົາເຮັດໄປ ເພາະວ່າທາງບ້ານທາງເມືອງ ທາງໂທບ້ານໂທເມືອງເຂົາກະເຮັດແຊວໆຫັ້ນນະ. ບາງຄົນເຂົາກະຍັງບໍ່ດຳເລີຍກໍມີ, ບາງຄົນແລ້ວແລ້ວກໍມີເນາະ. ຜູ້ເຂົາມີເງິນ ຜູ້ເຂົາມີນ້ຳໜອງສະບໍ່ ເຂົາດູດໃສ່ມີຫຍັງກະຖືວ່າແລ້ວແຫຼະເຂົາເນາະ. ແຕ່ເຮົານີ້ ຖ້າແບບທຳມະຊາດ 100% ນີ້ ມັນຕ້ອງທຳໃຈແດ່ຈັກໜ້ອຍເນາະທຸກຄົນ. ຈັ່ງໃດກໍຕາມ ແລ້ວກໍເຮົາກໍໄປໄຖນານຳກັນເລີຍທຸກຄົນ. ມາ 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 ໄຖນາແຫ້ງ. ໄຖນາຖ້າຝົນ ແດດຫົວແຕກເລີຍ. ເຊົ້າໄດ້ໄຮ່ດຽວທຸກຄົນເອີຍ ເພິ່ນຊິແລ້ວ ໄຮ່ນີ້ກໍໄດ້ ນີ້ເຮົາໃຫ້ນ້ອງໄຖກ່ອນ ເຮົາກໍໄຖມາແລ້ວ ໄຖ ໄຖນາໄຮ່ດຽວສາມຄົນ. ດິນມັນແຂງແຮງກ່ອນລະ ແຂງໂພດແຂງໂພ. ດິນແຂງຢູ່ລາວ. ຍັງໜ້ອຍດຽວ ຈັກໜ້ອຍກໍແລ້ວລະເນາະ. ມັນກໍໃຫ້ໃຫຍ່ຢູ່ໄດ໋ ແຕ່ມັນບໍ່ມີນ້ຳນີ້ທຸກຄົນ. ນີ້ ໄຖນາຫາອ້ອຍກ່ອນ. ໂອ້ ແດດກໍໂອ້ສະແຕະນີ້ ກາງເດີ່ນນີ້ເນາະ ກາງທົ່ງ ບໍ່ມີນ້ຳເລີຍ. ໄຖໄວ້ ໄຖໄວ້ ໄຖນາຖ້າຝົນ ໄຖໄຮ່ນີ້ກໍພັກຜ່ອນລະ ໄຖໄຮ່ນີ້ແລ້ວໂຈະກ່ອນ ເພາະວ່າມັນບໍ່ໄຫວລະ ຄົນໄຖກໍບໍ່ໄຫວແລ້ວເນາະ ເພາະວ່າມັນອັນນັ້ນ ແຂງໂພດ. ໄວ້ຖ້າຝົນຕົກກ່ອນ ຈັ່ງມາໄຖໃໝ່ທຸກຄົນ. ໄປ ສຳລັບຄລິບນີ້ຂໍຕົວລາໄປກ່ອນທຸກຄົນ ພົບກັນໃນຄລິບໜ້າເນາະ ສະບາຍດີ.